ເຊີນບັນດາທ່ານຮັບຊົມລະຄອນເລື່ອງ ໂລບມາກຍາກຕົນເອງ. ໂອ້ຍ ກາດດີວ່າມັນວ່າ ເຫຼົາຄັນເບັດກ່ອນ ໄວ້ໃສ່ປາຍາມຝົນນີ້. ອ້າວ ໄມ້ຕັດມາບໍ່ທັນໄດ້ອີກແລ້ວ ໄມ້ນີ້ນະ. ໃຜໄປລະ ແມ່ມັນເອີຍ ແມ່ມັນ. ເປັນຫຍັງ? ໄມ້ກໍຕັດມາເສຍຄັນເບັດນະ ເຈົ້າໄປທາງໃດລະນີ້ນະ? ໂອ້ຍ ຂ້ອຍໃຈຮ້າຍເຈົ້າເດ້ ໄປຊອກເບິ່ງແດ່ເດ້ ຢູ່ແຈເຮືອນຫັ້ນນະ. ໂອ້ຍ ຂ້ອຍບອກວ່າຊິຍ້າຍເຄື່ອງ ຂ້ອຍກໍບອກຂ້ອຍແດ່ ຈັກວ່າເຮືອນທາງໃດ. ໂອ້ ເນາະ ພຸ້ນ ໂອ້ຍ ເນາະ ບໍ່ແມ່ນທີ່ ໃຜແຕ່ຄົນບໍ່ມາເອົາເນາະ. ຕັດກໍຕັດມັນຍາກໆ ໄມ້ນີ້ກໍໄດ້. ໂອ້ ຊອກຮອດນ້ຳກັນເຫຼົາຄັນເບັດກັບມື້ນີ້ ນັ່ງນີ້ແຫຼະ. ສ່ຽວ ດື້ ສ່ຽວດື້. ບັກດື້ ໂອ້ຍ ຫ່ານີ້ ກູຈະຕື່ນເນາະ. ກູເອີ້ນແຕ່ດົນແລ້ວນະ ມຶງເຮັດອີ່ຫຍັງຢູ່ບໍ? ກູໄດ້ຍິນສຽງຢູ່ ກູແນມໄປເບິ່ງຈັກຄົນນີ້ເນາະ. ສ່ຽວ ມານີ້ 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 ໄວ. ໂອ້ຍ ເວົ້ານີ້ກໍບໍ່ໄດ້ເນາະ. ມານີ້. ຍັງລຸກຍາກຢູ່ນະ. ໂອ້ ມາຫຍັງສ່ຽວ? ມຶງຢາກໄດ້ເງິນບໍ່ສ່ຽວ? ມຶງກໍຊ່າງຖາມເນາະ ແມ່ນໃຜບໍ່ຢາກໄດ້ເງິນສ່ຽວ? ມຶງຊິພາໄປເຮັດຫຍັງ? ສ່ຽວ ເຮົາພາກັນໄປລັກຕັດໄມ້ຢູ່ເຂດປ່າສະຫງວນແຫ່ງຊາດໃກ້ບ້ານໃຕ້ວ່າສ່ຽວ. ໂອ້ຍ ມຶງຊິໄປຫຍັງບ້ານໃຕ້ນະ? ບ້ານເໜືອເຮົານີ້ໄມ້ບັກຫຼາຍເນາະ. ໂອ້ຍເນາະ ຈະແມ່ນມຶງໂງ່ເນາະສ່ຽວເນາະ. ນີ້ນະ ຄັນເຮົາໄປລັກຕັດຢູ່ເຂດປ່າສະຫງວນໃກ້ບ້ານໃຕ້ ເຂົາກໍວ່າຄົນບ້ານໃຕ້ໄປລັກຕັດ ບໍ່ແມ່ນຄົນບ້ານເໜືອຄືເຮົາສ່ຽວ. ແມ່ນລະສ່ຽວເນາະ. ສ່ຽວ ເພິ່ນວ່ານະ ໄປຕັດໄມ້ຢູ່ປ່າສະຫງວນນະ ເພິ່ນຈັບເດ້ສ່ຽວ. ໂອ້ຍ ຊິຈັບຊິເຈີເປັນຫຍັງ ມຶງຊິຢ້ານຫຍັງແປກກູນີ້? ເອົ້າ ມື້ວານເຮົາກໍໄປລວມ ໃນບ້ານວ່າໄປລ່າສັດຕັດໄມ້ຢູ່ປ່າສະຫງວນນີ້ ມັນຜິດກົດໝາຍເດ້ສ່ຽວ. ແຖວນັ້ນນະສ່ຽວ ກູໄປລັກຕັດມາແລ້ວ ບໍ່ຕ້ອງຢ້ານ. ຢ້ານເລີຍເນາະ ບໍ່ເຄີຍໄປຈັກເທື່ອນະ. ເນາະ ເນາະ ຂ້ອຍລະມຶນໃຫ້ເຈົ້າເດ້ ເວົ້າໄປເວົ້າມາລະກະຢ້ານຫັ້ນຢ້ານນີ້ຢູ່ ໄປຢ້ານຫຍັງ ຫຼາຍກະດັກກະດໍເກາະ ເບິ່ງດູ ບໍ່ມີຫຍັງນຳເຂົາ ແມ່ນເຮືອນເຂົາດູຫັ້ນນະ ມີເບິດທຸກອັນທຸກແນວ ເຮືອນກະຫຼັງບັກງາມໆ ລົດຂີ່ກະມີ ເຈົ້າເບິ່ງຂ້ອຍດູນີ້ນະ ສິ້ນກະສິ້ນຂາດ ເຄື່ອງກະບັກເກົ່າໆ ບັດເມຍເຂົານະນຸ່ງແຕ່ອັນງາມໆ ຂ້ອຍລະມຶນໃຫ້ເຈົ້າເດ້. ໃຫ້ເຂົາມີເງິນເນາະ ເຮົາບໍ່ມີເດ້ລະ ຈັ່ງໃດລະ? ນີ້ສ່ຽວ ມຶງຢ້ານຫວາ ໄປກັບກູນີ້ບໍ່ຕ້ອງຢ້ານສ່ຽວ. ໃຫ້ມຶງໄປກຽມເອົາເຂົ້າເອົານ້ຳ ເຮົາໄປນອນຢູ່ປ່າຈັກສາມສີ່ຄືນ ເລື່ອຍໄມ້ ລ່າສັດປ່າແລ້ວ ເຮົາຈຶ່ງມາສ່ຽວ. ນີ້ໆໆ ກໍສ່ຽວ ພວກເຈົ້າສອງຄົນຫັ້ນນະ ໄປໂລດເດີ ຈັກສອງສາມມື້ ສີ່ຫ້າມື້ກໍໄປໂລດ. ອັນຢູ່ອັນກິນນີ້ນະ ບໍ່ຕ້ອງຫ່ວງ ຂ້ອຍຊິກຽມມາໃຫ້ດອກ. ນີ້ພໍ່ມັນ ຂ້ອຍນະຮູ້ວ່າເຈົ້າມັກກິນອີ່ຫຍັງ ຂ້ອຍຊິກຽມໄວ້ໃຫ້ເຈົ້າເບິດເດ້. ຂ້ອຍເຮັດສົ້ມປານ້ອຍໄວ້ຢູ່ຫຼັງບ້ານ ຂ້ອຍຊິໃສ່ຖົງໃຫ້ເຈົ້າກິນຫຼາຍໆມື້ເດີພໍ່ມັນເດີ. ພໍ່ສ່ຽວ ຂ້ອຍໄປກຽມເຄື່ອງກ່ອນເດີ. ໄປກ່ອນເດີພໍ່ມັນເດີ. ເອົາໄປເຜື່ອຂ້ອຍແດ່ເດີ. ນີ້ສ່ຽວ ໂອ້ ສ່ຽວ ເບິ່ງໄປເບິ່ງມາ ເມຍໂຕກໍງາມເດ້. ອ້າວ ບໍ່ງາມມັນຊິເອົາເນາະ ບາງທີກໍໄດ້. ນີ້ ໃຫ້ໂຕນັ້ນໄປກຽມເອົາແຮ້ວ ເອົາປືນ ສ່ວນວ່າເລື່ອຍ ເຮົາຊິເອົາໄປເອງສ່ຽວ. ສ່ຽວ ເອົາປືນບອກເກົ່າຫັ້ນເດີ. ບອກເປັນແບບເຄີຍຍິງຫັ້ນແຫຼະ. ໄປສ່ຽວເດີ. ມື້ອື່ນເດີ. ເຈີກັນມື້ອື່ນ. ສ່ຽວ. ແມ່ນຫຍັງອີກ? ຢ່າສູ່ລືມແທ້ໃດ໋. ເອີ ບໍ່ລືມແລ້ວນະ. ເຮັດຄືເທື່ອກ່ອນຫັ້ນນະ ປີ້ງກະຮອກບໍ່ມີເກືອ ມັນບໍ່ແຊບສ່ຽວ. ໂອ້ຍ ຊຸມນັ້ນບໍ່ໄດ້ລືມ ເຄື່ອງຫຼາຍ ເອົາໄປບໍ່ໝົດຊື່ໆ. ເດີໆ. ເອີ ໂອ້ຍ ລຳໄລບາດຍ່ຽວໂລດບັດນີ້ກໍໄດ້. ຟັງມັນເວົ້າ ໄປລ່າສັດ ຕັດໄມ້ ຄືຊິໄດ້ເງິນຫຼາຍ ດີກວ່າເຫຼົ້າຄັນເບັດນີ້ນະ. ໂອ້ຍ ບໍ່ເລົ່າແລ້ວ ໄປລ່າສັດຕັດໄມ້ຄືມັນວ່າດີກວ່າ. ໂອ້ ເຮືອນນີ້ກໍຈັກເປັນຈັ່ງໃດບຸກໍໄດ້. ທີ່ປ່າສະຫງວນມື້ທີໜຶ່ງ. ໂຕອີ່ຫຍັງວະ? ເຮີ້ຍ ໄປທາງຫຼັງມັນ. ປ່າສະຫງວນ ມັນອຸດົມສົມບູນໄປຊິຫວາ ປ່າສະຫງວນພຸ້ນນະ ສັດສາວາສິ່ງບັກຫຼາຍນະ. ສ່ຽວເອີຍສ່ຽວ ໄວແດ່ສ່ຽວ ເຄີຍເຫັນບໍ່ນີ້ນະ? ມາເບິ່ງດູນີ້ນະ. ສັດສາວາສິ່ງ ເປັນນົກເປັນລີງຫຍັງບັກຫຼາຍ. ປ່າສະຫງວນອຸດົມສົມບູນປານນີ້ເນາະ ປ່າສະຫງວນນີ້ເນາະ. ສ່ຽວ ແມ່ນຈອບເຮັດອີ່ຫຍັງດຽວນີ້ນະ? ຈອບເຮັດສັດເນາະ. ເຮົານະສ່ຽວ ມາຕັດຕົ້ນໄມ້ ຕົ້ນໄມ້ນະ ມັນບໍ່ມີຂາຍ່າງໜີເຮົາດອກສ່ຽວ. ກູກໍວ່າແລ້ວນະສ່ຽວ. ແມ່ນຫຍັງ? ຢ້ານຄົນມາເຫັນ. ໂອ້ຍ ມຶງຊິຢ້ານຫຍັງໝາກູນີ້? ໂອ້ຍ ເອົາເຄື່ອງໄປໄວ້ຊອກໃສ່ແຫ້ວ ຊອກຍິງສັນນະ. ເອີ ເອົາລະ. ກູຊິເປັນຄົນຖາງເປັນຄົນໃສ່ເດີ. ເອີ. ເອົາໃສ່. ມຶງຖາງວ່າຫັ້ນ. ເອົາ ມຶງກໍຫຍິບໃສ່ນະ ມຶງມີໜ້າທີ່ໃສ່. ໂອ້ຍ ມີແຕ່ຕໍ ຫຍິບໃສ່ນະ. ຖາງມັນແປກຢູ່ນີ້. ເນາະ. ເອີ ນີ້ ໃສ່ນີ້ ຫຼັງໜຶ່ງ. ເດ້ ແມ່ນເວົ້າເຮັດ ມຶງກໍຖາງມັນແປກນີ້. ໃສ່ໂລດນະ ໂອ້ຍ. ໂອ້ ໜ້າບໍ່ມານຳມຶງດອກຈັ່ງຊີ້ນະ. ເອີ ໂອ້ຍ ແມ່ນຫຍັງສ່ຽວ? ແຕນສ່ຽວ ແຕນ. ໂອ້ຍ ກູລະຕົກໃຈ ວ່າແມ່ນເສືອຄາບຄໍມຶງລະ. ມຶງເຂົ້າໄປຫາມັນຫຍັງແຕນ? ອ້າວ ກູຊິຮູ້ບໍ່ນີ້ມັນມີແຕນນະ. ໂອ້ຍ ເຂົ້າໄປໃໝ່ ເຂົ້າໄປໃໝ່. ເອົາ ໃສ່ມັນ ສ່ຽວເບິ່ງ ຮອຍສັດ ຮອຍອີ່ຫຍັງນະ? ໝູປ່າສ່ຽວ ໝູປ່າ. ໃສ່ ໃສ່ ໃສ່ສອງ ໃສ່ສອງເລີຍ ໃສ່ຫຼາຍ. ໃສ່ເດີ. ເອີ ເອີ ເລາະເບິ່ງກ່ອນ. ເອີ ຮອຍຫຼາຍແຕ່ບ່ອນນີ້ຄືຊິຖືກແທ້ບ່ອນນີ້ນະ. ຈັກແມ່ນຮອຍໝູປ່າແທ້ເນາະ ມັນເວົ້ານີ້ນະ. ແລ້ວລະສ່ຽວ? ເອີ ໃສ່ອີກບ່ອນໜຶ່ງກ່ອນ. ສ່ຽວ ສ່ຽວ ຫຍັງ ຫຍັງ? ມານີ້ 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 ໄວ ມຶງເຫັນບໍ່ຫັ້ນນະ? ຫັ້ນນະ ເຫັນ ຂາແດງສ່ຽວ ຂາແດງ ຂາແດງ. ເບິ່ງ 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 ກູຊິຍິງຄັກ. ປັງ ຖືກແລ້ວສ່ຽວ ເກັບ ເກັບ. ໂອ້ ໃສ່ເປົາກັນເອົາ. ສ່ຽວ ສ່ຽວ ອີ່ຫຍັງ? ເຝົ້າຖ້າ ໄປຕັດໄມ້ກ່ອນບໍ? ໂອ້ຍ ໄດ້ຕົວດຽວເດ້ ໄປຕັດລະ. ເອີ ຕັດໄມ້ກ່ອນ ຕັດໄມ້ກ່ອນ ໄປ. ເອົາ ເອົາ ໄປຈຶ່ງມາ. ເອີ ຊອກໄມ້ກ່ອນໄປ ໄປທາງພຸ້ນເດີ. ມຶງເຫັນບໍ່ນະ? ອໍ ໄມ້ຫຍັງອັນສ່ຽວ? ໂອ້ຍ ມຶງກໍຊ່າງບໍ່ຮູ້ຫຍັງເນາະ ໃຫຍ່ແລ້ວລະເນາະ. ອັນແຫຼະ ເຂົາເອີ້ນໄມ້ດູລາຍຕົວະສ່ຽວ. ອໍ ໄມ້ດູລາຍຫວາ? ໃຫຍ່ປານນີ້ວ່າໄມ້ດູລາຍ. ເອີ ໄປ ໄປ ເອົາເລີຍ ເອົາເລີຍ. ເອີ ມຶງຖາງເດີ. ເອີ ເອີ. ໄວເລີຍສ່ຽວ ໄວເລີຍ. ຈັ່ງໃດຂ້ອຍບໍ່ເຫັນເລີຍນະ. ດຽວ ມັດກ່ອນ ມັດເຊືອກກ່ອນ. ມັດເຊືອກກ່ອນ. ເອົາ ມັດ. ໂອ້ຍ ມັນກະໃສ່ຢູ່ນີ້ເນາະ. ໂອ້ຍ ມັນຊິເຖິງບໍ່ນີ້? ເອົາເຖິງພຸ້ນແຫຼະ. ໄວໆໆ ຄົນມາເຫັນ. ເອົາ ໄດ້ແລ້ວ ເອົາ ເອົາ ໂອ້ຍ ດຽວ ໄມ້ເຮັດແນວໃດນີ້? ໄມ້ນີ້ຫວາ? ມັນຊິໄປຍາກຫຍັງສ່ຽວ ເຮົາກະປາດເປັນທ່ອນ ແລ້ວກະເລື່ອຍເປັນຕັບເປັນຕັບ ໄປເຊື່ອງໄວ້ແຈປ່າເດ້ສ່ຽວ. ມາ ມາ ມາ. ຂາຍແລ້ວສ່ຽວ. ໂອ້ຍ ໂອ້ຍ ກູຈະເຂົ້າໄປພຸ້ນເດີ. ເອົາ ເອົາເລີຍ ສະເພາະເລີຍ ສະເພາະ. ເຮັດດີໆແມ່. ເອົາໄປເຊື່ອງໄວ້ດີໆເດີ. ມັນຄ່ອງ ເຊື່ອງຄ່ອງ. ໂອ້ຍ. ໂອ້ ໄຄແຕ່ບໍ່ມີຄົນມາເຫັນເນາະ. ແລ້ວລະສ່ຽວ? ໂອ້ ເມື່ອຍ. ເຝົ້ານານຫຍັງ? ຍິງສັດໄປໄປ. ໂອ້ຍ ພັກຜ່ອນ ໂອ້ຍ ກິນນ້ຳ ຄົນເລີຍ ໄປ ໄປ ຄົນໄປເຫັນ. ຄືໄດ້ເນາະ. ໄດ້ກໍດຽວຈັ່ງ. ທີ່ປ່າສະຫງວນມື້ທີສາມ. ໂອ້ ເຊົາເມື່ອຍກັນແລ້ວເວີຍ. ໂອ້ຍ ຄືຊິບໍ່ໄດ້ຍິນສຽງເມື່ອຍກັນເລີຍ. ໂອ້ຍ ຊິດັບບໍ່ຊະ? ເອົາ ຈົກໄວ້ກູກິນແດ່. ໂອ້ ແສບຕາ ແສບຕາ. ສ່ຽວ ຄົນມາສ່ຽວ. ໄປໃສ? ໂອ້ຍ ສ່ຽວ ກວາງສ່ຽວ ກວາງ ກວາງ. ໂອ້ ສ່ຽວ ປືນສ່ຽວ ປືນມາ ປືນ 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 ໄວ ສ່ຽວ. ກວາງສັດຫວງຫ້າມ ບໍ່ຍິງເລີຍ. ໂອ້ຍ ມັນຊິຫວງຊິຫ້າມຫຍັງ ມານີ້ ກູຊິຍິງເອງນີ້. ໂອ້ຍ ໂອ້ຍ ປັງ ເຈີກັນຊະ ໄປຊະ. ໂອ້ຍ ນອນຕາຍເນາະ ລຸກຂຶ້ນແດ່ເວີຍ. ສ່ຽວ ເລືອດເລີຍ. ມາທາງນີ້ແຫຼະ. ອ້າວ ກໍບໍ່ເຫັນແລ້ວບັດນີ້ ເຂົ້າປ່າເລີຍຕິນີ້. ໂອ້ຍ ສ່ຽວ ບໍ່ຕາຍ ສ່ຽວ ບໍ່ຕາຍ ບໍ່ຕາຍ. ເບິ່ງໄປຊະ ປັງ ນາ ກູບອກແລ້ວ ບອກໃຫ້ມັນແມ່ນ. ໂອ້ ສ່ຽວ ກວາງມັນເຂົ້າມາແລ້ວ ບັກງາມໆ ສ່ຽວເອີຍ ມຶງເບິ່ງນີ້ນະ ໂຕບັກໃຫຍ່ໆ. ເຮົາຊິເຮັດຈັ່ງໃດເອົາເມືອບັດນີ້? ເອີເນາະ ເຮັດແນວໃດຊະ? ກູວ່າຄົວເມືອ. ຄົວຫວາ? ດຽວໆ ເອົາພ້າກ່ອນ. ເອົາທາງກົ້ນມັນກ່ອນສ່ຽວ ປາດກົ້ນມັນກ່ອນ. ປາດກົ້ນ. ເອົາທາງກົ້ນມັນກ່ອນໂລດ. ເລີຍ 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 ເຮັດ ນັ້ນແຫຼະ. ໂອ້ຍ ກວາງເຂົາງາມ ເມືອຂາຍໄປກັນເນາະ. ແຕ່ວ່າກູເອົາຫຼາຍປານໃດ? ເອົ້າ ມຶງຄືເອົາຫຼາຍ? ເອົ້າ ກູເປັນຄົນຍິງເນາະ. ໂອ້ຍ ເມືອຈະເຂົ້າກັນ ໄປ ໄດ້ກວາງລະ. ໂອ້ຍ ສ່ຽວ ກູວ່າແຖວນີ້ຍັງມີຫຼາຍຢູ່ເດ້. ເອົາໄປເຊື່ອງໄວ້ ໄປເຊື່ອງໄວ້ ກູຈະໄປຍິງຕໍ່. ໂອ້ຍ ໂອ້ຍ ຍັງອອກແມ່. ໂອ້ຍ ນັ້ນປືນນັ້ນນະ. ໂອ້ ສ່ຽວ ກວາງ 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 ມາແລ້ວນີ້ ເຫັນບໍ່ ມັນກຳລັງກິນນ້ຳ. ເອົາຕົວໃດສ່ຽວ ຄືຫຼາຍເນາະ. ເອົາຕົວພຸ້ນ ໄປ. ໂອ້ຍ ເດັດ ເດັດ. ສ່ຽວ ນົກ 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 ນົກ. ສອງໂຕເລີຍສ່ຽວ. ເປັນຈັ່ງໃດ? ເປັນລູກຫວ່ານ ລູກຫວ່ານ. ລູກຫວ່ານເຫລອ? ເອີ. ປັງ ເກັບ ໂອ້ຍ ສ່ຽວ. ຕາຍບໍ່ມື້ນີ້. ບອກແລ້ວມັນແມ່ນ ບອກນີ້ນະ. ສ່ຽວ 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 ສ່ຽວ. ເປັນຫຍັງ? ຫົວ ຫົວ ຫົວ. ໂອ້ ນີ້ໆໆ ຂ້າມຕົ້ນໄມ້ນີ້. ໂອ້ຍ ຖືກບໍ່? ປັງ ເກັບ ສ່ຽວ. ຕາຍແທ້ບາດນີ້. ຄັກແທ້. ສ່ຽວ ສ່ຽວ ເຫັນເຕົ່າ ພໍ່ເຂົາກໍເຕົ່ານະ. ເຕົ່າ? ເອີ. ເອົາໝົດສ່ຽວ ເຕົ່າຜູ້ເຕົ່າແມ່ກໍເອົາສ່ຽວ. ສ່ຽວ ຫົວໄດ້ຫຼາຍແລ້ວເດ້ ພໍບໍ່? ພໍລະ. ເອີ ໄດ້ບັກຫຼາຍໂລເວີຍ. ກຳລັງຄັກສ່ຽວ. ນີ້. ໂອ້ ໄປ ໄປ ສ່ຽວ. ເອີ ມາ ສ່ຽວ ໄດ້ມາທາງນີ້ລະ ໄປຖາມເຮຍເຮົາເລີຍ ເຮົາມາໃສ່ມື້ນັ້ນ. ເອີ ໄປສ່ຽວ. ໄປຊະ. ສ່ຽວ ໄປກ່ອນ. ເອົາ ປ່ຽນກັນໄດ້ບາດນີ້ນະ ບໍ່ຖືເດ້. ເອົາ ມັນຄືບໍ່ຖື? ໂອ້ຍ ເຮົາຖືເອົາປາມາລະ. ໂອ້ຍເນາະ ຄືບໍ່ຖື? ມາທາງນີ້ແຫຼະ ເຈີຢູ່. ອັນນີ້ ກູບອກມຶງຖາມດີໆ ນັ້ນແຫຼະ ຫຼຸດ ເຫັນບໍ່? ເປັນນຳມຶງແຫຼະ ໃສ່ບໍ່ດີນະ. ເອົ້າ ແຫຼະ ບອກຖາມດີໆນະ. ກິນເໝັນໆ ສ່ຽວ. ບໍ່ວ່າສ່ຽວ ຫາກູຍິງເມື່ອກີ້ນີ້ ຊິທັນເນົ່າແລ້ວ. ບໍ່ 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 ບໍ່. ໂອ້ຍ ເຫັນບໍ່? ສັດຖືກແຮ້ວສອງສາມມື້ແລ້ວ ມັນພະຍາຍາມ ເກືອບເນົ່າ. ກູເອົາ. ເອີຍເນາະ ມຶງຄືບໍ່ເອົາລະ? ເອົາ ແຮ້ວມຶງເດ້ ບໍ່ແມ່ນແຮ້ວກູໃດ໋. ມີແຕ່ກູຕະຫຼອດເນາະ ອີ່ຫຍັງກັນເນາະ. ເອີ. ເຫັນ. ນັ້ນເດ້ ເຫັນບໍ່ນະ? ສ່ຽວ ໂຕອີ່ຫຍັງຫັ້ນນະ? ເຫັນທາງຫຼັງຫັ້ນນະ. ໝູປ່າສ່ຽວ. ບໍ່ຕາຍເດ້ ໜີຢູ່ນະ. ເອົາເມືອ ເມືອ ເມືອລ້ຽງ. ມຶງເອົາທັງຫົວມັນເດີ. ເອົາທັງຫົວ. ເອີ ເອົາໄປ. ໂອ້ຍເນາະ ເອົາ. ໂອ້ຍ ໂອ້ຍ. ຈັບດີມັນຊິຫຍັງ. ສັດເຮົາກໍໄດ້ຫຼາຍລະ ເມືອບໍ່ສ່ຽວ? ພໍຫວາ? ເອີ ເອີ ໄປເມືອກໍເມືອຊັ້ນນະ. ເອີ ໄມ້ເຮົານີ້ລະເຮັດຈັ່ງໃດ? ໄມ້ຫັ້ນຫວາສ່ຽວ? ກູວ່າຮອດກາງຄືນນີ້ ເຮົາຊິມາແບກເອົາເມືອ. ຄັນເຮົາຊິເອົາເມືອຕອນກາງເວັນນີ້ ໄທບ້ານເຮົາຊິມາເຫັນເດ້ສ່ຽວ. ໂອ້ ແມ່ນຄວາມມຶງເນາະ. ເອີ ໄປ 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 ເກັບເອົາ ເກັບເອົາ. ຮະ? ປືນນ້ຳກວາງ ໄວໆ ສ່ຽວ. ເອີ ຈັກໜ້ອຍມັນຊິຄ່ຳແລ້ວ. ເມື່ອຍໄປກິນນ້ຳກ່ອນ ແລ້ວກໍຊິເມືອແລ້ວເນາະ. ຄັກເດ້ສ່ຽວນະ ມາສຸດນີ້ໄດ້ກວາງອີກ. ສ່ຽວ ພຸ້ນນະ ວ່າບໍ່ ເຮົາໄປຂາຍ ໃນຂະນະທີ່ສອງສ່ຽວກຳລັງລ່າສັດຢູ່ ບໍ່ຮູ້ເລີຍວ່າທີມລາດຕະເວນຂອງບ້ານກຳລັງມຸ່ງໜ້າມາຫາເຂົາເຈົ້າ ເພາະທີມງານໄດ້ຍິນສຽງປືນຕັ້ງແຕ່ນັດທຳອິດພຸ້ນແລ້ວ. ຢຸດ! ມັນຊິມາຢຸດມາເຢັນຫຍັງ? ເກັບເມືອນະ ມັນຊິຄ່ຳ. ໂອ້ຍເນາະ. ເອົ້າ ກູບໍ່ໄດ້ເວົ້າອີ່ຫຍັງກັບມັນເລີຍ. ຢຸດ ຢຸດ! ເອົ້າ ຢຸດຫຍັງເຈົ້າ? ຢຸດຫຍັງ? ໂອ້ ຄືວ່າຂຽວເຕັມປ່າເລີຍບາດນີ້. ເອົ້າ ເປັນອີ່ຫຍັງບາດນີ້ນະ? ສ່ຽວ ເອົາ ກວາງນະ ກູເອົາໃຫ້ມຶງ. ເອົາ ມຶງຢາກໄດ້ຫຼາຍກໍເອົາຕົວະ. ເອີ ກູເອົາໃຫ້ມຶງ. ມັນເປັນອີ່ຫຍັງ? ປືນຂອງມຶງເດ້ເນາະ. ເອີ ເອີ ກູສົ່ງຄືນ. ແລ່ນສ່ຽວ. ຢຸດ! ນັ່ງລົງ. ກູວ່າແລ້ວ ບໍ່ຢາກມາ ບໍ່ ບໍ່ຢາກມາ ເປັນຈັ່ງໃດບັດນີ້ນະ? ກູບອກແລ່ນ ຄືບໍ່ແລ່ນຊີ້ນະ. ລູກອອກມາແລ້ວບໍ່ມາ. ບໍ່ມີຫຍັງ. ເອົາ ຄັນບໍ່ມີຫຍັງ ເຈົ້າໄປກວດເບິ່ງແຖວອ້ອມຂ້າງນີ້ດູ ວ່າມັນຍັງມີຫຍັງອີກບໍ່? ສຽງ ເກັບຟືນ ຜົງຫັ້ນພ້ອມ ເອົາຜົງຫັ້ນໄປພຸ້ນ. ຕາຍແທ້ນີ້ນະບາດນີ້. ບອກແລ້ວບໍ່ມາ ບໍ່ມາ ເປັນຈັ່ງໃດບາດນີ້? ຟືນນີ້ຂອງໃຜ? ຂອງມັນຫັ້ນ. ຂອງມຶງຫັ້ນນະ. ຂອງມຶງຫັ້ນແຫຼະ. ຂອງກູຄືຂອງກູໂຕ ຢູ່ເຮືອນນີ້ກູເດີ. ເອີ ໂອ້ຍ ຂອງກາງຍັງເຫັນຢູ່ນີ້ ພວກເຈົ້າຍັງມາຖຽງກັນຢູ່ບໍ່ນີ້? ຫົວໜ້າ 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 ຕາມທີ່ນ້ອງສຳຫຼວດມາ ເຫັນໄມ້ນະເປັນຕັບເປັນຕັບຢູ່ໃນນີ້ນະ. ນີ້ ຫຼັກຖານນະເລື່ອຍ. ເລື່ອຍນີ້ເດ ຂອງໃຜ? ຂອງມັນນັ້ນອີກນະ. ຂອງມຶງຫັ້ນນະ. ຂອງມຶງແຫຼະ. ມຶງເອົາມາເນາະ. ເອີ ເບິ່ງໄປເບິ່ງມາ ເລື່ອຍຂ້ອຍຫັ້ນແຫຼະ. ໂອ້ຍເນາະ ນ້ຳ. ເຈົ້າ. ກຽມຈົດບົດບັນທຶກ. ເຈົ້າຊື່ຫຍັງ? ເອົ້າ ມຶງກໍບອກເພິ່ນນະແມ້ ມຶງຊື່ຫຍັງ ມຶງຊິໄຫ້ຫຍັງ? ຂ້ອຍຊື່ດື້. ເຈົ້າເດ? ເອີ ຄັນມັນຊື່ດື້ ຂ້ອຍກໍຊື່ດ້ານແລ້ວ. ຊື່ກໍຮູ້ແລ້ວ ບາດນີ້ພວກເຈົ້າຢູ່ບ້ານໃດນີ້? ມຶງກໍບອກເພິ່ນນະແມ້ ມຶງຢູ່ບ້ານໃດນະ? ຂ້ອຍຢູ່ບ້ານເໜືອ. ຫາ ຈົດເບິ່ງສັດ ວ່າມີສັດຫຍັງແດ່. ເຮົາຮູ້ຊື່ແລ້ວເດບາດນີ້ນະ. ໂອ້ ກວາງ. ໝູປ່າ. ຈັກໂຕ? ໃສ່ພ້ອມ. ກວາງນີ້ໂຕໜຶ່ງ ໝູປ່ານີ້ເຫັນໂຕໜຶ່ງ ຫົວໜ້າເອີຍ. ເອີ ໂຕໜຶ່ງກໍຈົດໄປໂຕໜຶ່ງ. ຂາແດງໂຕໜຶ່ງ ເຕົ່າໂຕໜຶ່ງ. ຫົວໜ້າ ມີນົກອີກໃດ໋ ເຮົາຊິໃສ່ຈັ່ງໃດ ມັນຫຼາຍ. ໂອ້ຍ ກໍໃສ່ຈຳນວນໜຶ່ງຊັ້ນລະບໍ? ນົກຈຳນວນໜຶ່ງ. ປືນຫົວໜ້າ ມີປືນກະບອກໜຶ່ງ. ແຮ້ວເຫຼັກລວດອີກນີ້ນະ. ໄມ້ເດ? ມີເລື່ອຍອີກ ແລ້ວກະມີໄມ້ອີກຫົວໜ້າ ແຕ່ວ່ານ້ອງບໍ່ຮູ້ຊິໃສ່ຈັ່ງໃດຫົວໜ້າ. ອ້າວ ຊັ້ນບໍ່ໄດ້ນັບຫວາ ເຂົ້າໄປຫັ້ນນະ? ນ້ອງຍັງບໍ່ໄດ້ນັບ. ປະມານ ເອົາ ປະມານຫ້າຕັບນີ້ຫົວໜ້າ. ໂຫ ມັນຊິຫ້າຕັບໃສ ຂ້ອຍເລື່ອຍມັນເມື່ອຍ 10 ຕັບ. ໂອ້ຍ ບອກເພິ່ນເຮັດຫຍັງບາດນີ້ນະ? ບອກກູຊັ້ນນະ. ໂອ້ຍ ຕາຍແລ້ວມື້ນີ້ ຕາຍໂລດມື້ນີ້ນະ. ໄມ້ 10 ຕັບ. ເອີ ໄປບອກອີ່ຫຍັງ? 10 ຕັບກໍໃສ່ 10 ຕັບເທົ່ານັ້ນແຫຼະ. ເບິດແລ້ວແມ່ນບໍ່? ເຈົ້າ ຫົວໜ້າ. ເອີ ຊື່ກໍຮູ້ແລ້ວບາດນີ້ ໄປຈັບຫຍັງນີ້ ມີຫຍັງນີ້ ເຮົາກໍຮູ້ແລ້ວ. ໄປ ພາພວກຂ້ອຍໄປຫາໃນບ້ານ. ມີແຕ່ອັນນ່າ ໃຫ້ເພິ່ນເຊັນກ່ອນ. ເອີ ເອົາ ເຊັນ. ເອົາ ເຈົ້າຕົວະຊື່ເຂົາດື້ໆນະ. ແມ່ນແລ້ວ. ເອົາ ເຊັນນີ້ ກໍເປັນຫຼັກຖານ. ເຊັນອີກ. ເຊັນ. ບໍ່ເປັນ. ເຈົ້າຂຽນຊື່ເຈົ້າໃສ່. ຂ້ອຍມີແຕ່ຊື່ດື້ນະ ອັນນັ້ນຊື່ດ້ານ. ໂອ້ ແມ່ນບໍ່? ເອົາ ຂຽນເຊັນນະນະ. ສອງຄົນເຈົ້າຫັ້ນແຫຼະ. ນີ້. ແລ້ວໆ ຫົວໜ້າ. ແລ້ວລະກະມຽນ ໄປ ຂ້ອຍໄປຫາໃນບ້ານຂອງເຈົ້ານີ້. ໂອ້ຍ ເຈົ້າໜ້າທີ່ເອີຍ ຊື່ກໍຮູ້ແລ້ວ ບ້ານກໍຮູ້ແລ້ວ ປ່ອຍພວກເຮົາໄປກັນແລ້ວ. ເອີ. ບໍ່ໄດ້ ພວກເຈົ້າເຮັດຫຼາຍຢ່າງເລີຍ. ໄປ ມາຫາໃນບ້ານ. ໂອ້ຍ ເຈົ້າໜ້າທີ່ເອີຍ ບົດບັນທຶກກໍເຮັດແລ້ວລະ ປ່ອຍເຮົາໄປກັນແລ້ວ ພວກເຈົ້າສະໝັກຍາກຫຼາຍ. ໂອ້ ໄປ ລຸກຂຶ້ນ ລຸກຂຶ້ນ. ໂອ້ຍ ສ່ຽວ ມຶງບໍ່ຕ້ອງຂໍແລ້ວນຳພວກນີ້. ນີ້ ກູຊິພາໄປເອງ. ນາຍບ້ານນະ ພີ່ນ້ອງກູສ່ຽວ. ພີ່ນ້ອງມຶງເນາະ ບໍ່ພີ່ນ້ອງກູເດີ. ເອີ ພີ່ນ້ອງກູແຫຼະ. ວ່າແລ້ວບໍ່ມາ ບໍ່ມາ ເປັນຈັ່ງໃດລະບັດນີ້ນະ? ບອກແລ່ນຄືບໍ່ແລ່ນນະ ແລ່ນຫາຈັ່ງໃດ ບໍ່ທຸຍ ບັດນີ້ກູຊິແລ່ນໄດ້. ຫົວໜ້າ ຫົວໜ້າ ແລ້ວເຄື່ອງພວກນີ້ເດ ເຮົາຊິເຮັດຈັ່ງໃດ? ໂອ້ຍ ເຈົ້າກະແກ່ເຂົ້າມາຊັ້ນລະບໍ? ໂອ້ຍ ໄວໆ. ເອົາ ລະສ່ວນໄມ້ຫັ້ນເດ ຫົວໜ້າຊິເຮັດຈັ່ງໃດ? ໂອ້ຍ ໄມ້ຫັ້ນປະຫັ້ນກ່ອນ ດຽວພວກເຮົາລົງໄປ ເຮົາຊິໄປສະເໜີຂັ້ນເທິງເພິ່ນກ່ອນ ວ່າເພິ່ນຊິເຮັດແນວໃດກັບໄມ້ຫັ້ນນະ. ໄປ ຍ່າງກ່ອນ ຂ້ອຍຊິກວດເບິ່ງແຖວນີ້ກ່ອນວ່າມັນຍັງອີ່ຫຍັງແດ່ນີ້ນະ. ທີ່ເຮືອນໃນບ້ານ ບ້ານເໜືອ. ໂອ້ຍ ອີປີເອີຍ ຕື່ນແມອີປີ ໜຶ້ງເຂົ້າໜຶ້ງນ້ຳແດ່. ໂອ້ຍ ມີລູກຜູ້ດຽວນີ້ກະໄດ້ ເຮືອນກະຮົກແທ້ຮົກວ່າ. ຕາຍໆໆໆ ປານນັ້ນເຮືອນຜູ້ສາວເດ້ນີ້ນະ. ໃຜຊິມາຢາມເຮືອນເດ້ ເປັນຊີ້. ແມ່ບ້ານ ແມ່ບ້ານເອີຍ. ເຮີ້ຍ ໃຜມາ ມາໃນເຮືອນພີ້ເດີ. ໂອ້ຍ ແມ່ບ້ານນີ້ຮ້ອງຈັກກີ່ເທື່ອກະຍັງບໍ່ໄດ້ຍິນ. ສະບາຍດີແມ່ບ້ານ. ອ້າວ ສະບາຍດີ. ເປັນຈັ່ງໃດມາຈັ່ງໃດ? ກະດຽວວ່າພວກເຈົ້າໄປລາດຕະເວນພຸ້ນບໍ່ແມ່ນບໍ? ໂອ້ຍ ແມ່ບ້ານເອີຍ ກະຍ້ອນວ່າພວກເຮົາໄປລາດຕະເວນຫັ້ນແຫຼະ ເຮົາຈຶ່ງຈັບບຸກຄົນທີ່ບໍ່ດີເຂົ້າໄປໃນປ່າສະຫງວນນັ້ນນະ. ເພິ່ນວ່າເພິ່ນຢູ່ບ້ານເໜືອນີ້ແຫຼະ ແມ່ບ້ານເອີຍ. ປາ ບໍ່ແມ່ນຕິ ຄົນໃນບ້ານເໜືອນະ ພໍລວມບ້ານແຕ່ລະເທື່ອ ຂ້ອຍໄດ້ເວົ້າຕະຫຼອດກ່ຽວກັບກົດລະບຽບຂອງປ່າສະຫງວນ. ແຕ່ວ່າເອົາມາເບິ່ງດູ ລູກໃຜຫຼານໃຜ. ສຽງເອີຍ ສຽງ ເອີຍ ເອົາອອກມາດູສອງຄົນນັ້ນນະ. ໄປ ໄປ. ແມ່ນຄົນບ້ານເໜືອເຮົາແທ້ຫວາ? ແມ່ນແລ້ວແມ່ບ້ານ ເພິ່ນວ່າຄົນບ້ານເໜືອນີ້ເດ້. ແມ່ບ້ານລອງເບິ່ງເດີວ່າແມ່ນບໍ່. ໂອ້ຍ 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 ເຮັດຈັ່ງໃດເນາະເອີຍ. ໂອ້ຍ ເບິ່ງກະແມ່ນແທ້ລະບໍ ທີມງານເອີຍ. ທ້າວດື້ລະກະທ້າວດ້ານ ຢູ່ບ້ານເໜືອເຮົານີ້ແຫຼະ. ແຕ່ວ່າພວກເຈົ້າເຮັດຈັ່ງໃດກັບສອງຄົນນີ້ແດ່ລະ? ໂອ້ຍ ເຮົາໄດ້ເຮັດບົດບັນທຶກແລ້ວແມ່ບ້ານເອີຍ. ຈັ່ງໃດບົດບັນທຶກ? ອ່ານໃຫ້ຂ້ອຍຟັງແດ່ດູ. ຫຳ ອ່ານບົດບັນທຶກໃຫ້ນາຍບ້ານຟັງ. ເຈົ້າ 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 ຫົວໜ້າ. ຂໍອະນຸຍາດອ່ານບົດບັນທຶກເດີນາຍບ້ານ. ເຊີນເລີຍ. ໃນຕອນເຊົ້າເວລາ 6 ໂມງ ຂອງວັນທີ 12 ກັນຍາ 2018 ທ້າວດື້ ແລະກະທ້າວດ້ານ ອາໄສຢູ່ບ້ານເໜືອ ໄດ້ບຸກລຸກເຂົ້າໄປໃນເຂດປ່າສະຫງວນແຫ່ງຊາດ, ໄດ້ລັກລອບຕັດໄມ້ຈຳນວນ 10 ຕັບ ແລະກະລ່າສັດປ່າຫຼາຍຊະນິດ ເຊັ່ນ ກວາງໂຕໜຶ່ງ, ໝູໂຕໜຶ່ງ, ຂ່າແດງ, ເຕົ່າ ແລະກະນົກອີກຈຳນວນໜຶ່ງ. ນອກນັ້ນຍັງລ່າສັດປ່າ ນອກນັ້ນຫັ້ນນະ ຍັງມີອັນເຄື່ອງມືທີ່ຫວງຫ້າມອີກເດ້ ນາຍບ້ານເອີຍເນາະ. ໜຶ່ງ ແມ່ນປືນ, ສອງ ແຮ້ວເຫຼັກລວດ, ສາມ ແມ່ນເລື່ອຍຫັ້ນເນາະ. ທັງສອງຄົນນີ້ເນາະ ເພິ່ນກະໄດ້ເຊັນບົດບັນທຶກລຽບຮ້ອຍແລ້ວ. ສ່ວນວ່ານາຍບ້ານນີ້ຊິມີວິທີດຳເນີນການແນວໃດຕໍ່ເນາະ? ຈັ່ງໃດສອງຄົນນີ້ນະ ອັນເພິ່ນເວົ້າມາແມ່ນບໍ່? ພວກເຈົ້າໄດ້ເຮັດແທ້ບໍ່? ໂອ້ຍ ນາຍບ້ານເອີຍ ອັນວ່າພວກເຮົາເຮັດຜິດເລື່ອງເລັກໆນ້ອຍໆຊ່ຳນີ້ນະ ນາຍບ້ານຊ່ອຍພວກເຮົາບໍ່ໄດ້ບໍ? ພວກເຮົາເຮັດຜິດກໍຍ້ອນວ່າພວກເຮົາບໍ່ຮູ້ນາຍບ້ານ. ໂທ້ ອັນພວກເຈົ້າເຮັດມານະ ມັນບໍ່ແມ່ນເລື່ອງນ້ອຍໆໃດ໋. ອັນວ່າພວກເຈົ້າບໍ່ຮູ້ຫັ້ນນະ ແຮ່ງເປັນໄປບໍ່ໄດ້. ເພາະລວມບ້ານແຕ່ລະເທື່ອ ຂ້ອຍໄດ້ເວົ້າຕະຫຼອດກ່ຽວກັບກົດລະບຽບຂອງປ່າສະຫງວນ. ນອກຈາກນີ້ນະ ຂັ້ນເທິງເພິ່ນລົງມາໂຄສະນາເຜີຍແຜ່ ສ້າງຈິດສຳນຶກກ່ຽວກັບປ່າສະຫງວນ ເພິ່ນກໍໄດ້ເວົ້າຫຼາຍໆ ລົບຫຼາຍຕ່າວ. ສ່ຽວ ໄປແມ້ ໄປຂໍນາຍບ້ານຕື່ມນະ ວ່າຊິເອົາຂຶ້ນເມືອງອັນໃດ ຊິເອົາໄປແມ້. ນາຍບ້ານ ຊ່ອຍພວກເຮົາແດ່ ນາຍບ້ານ ຊ່ອຍພວກເຮົາແດ່ ເບິ່ງດູ ຊ່ອຍເບິ່ງດູ ນາຍບ້ານເອີຍ ຊ່ອຍເຮົາແດ່ດູ. ສິ້ນກໍຫຼຸດທີມງານ. ຊ່ອຍພວກເຮົາແດ່ດູ. ທີມງານເອີຍ ກ່ອນຊິໄປນະ ຂ້ອຍຂໍລົມກັບສອງຄົນນີ້ສາກ່ອນເດີ. ຕາມສະບາຍນາຍບ້ານ. ເດີຍ ດ້ານເອີຍ ໄມ້ຫັ້ນນາ ເພິ່ນບໍ່ໄດ້ຫ້າມວ່າບໍ່ໃຫ້ພວກເຈົ້ານະຕັດ ຢ່າຢ້ານນັກນາ. ເຮົານະຕັດໄດ້ ແຕ່ວ່າພວກເຈົ້ານະຕ້ອງມາເຮັດໃບສະເໜີມາຫາທາງນາຍບ້ານ ແລ້ວຂ້ອຍນະກໍຊິໄປສະເໜີຢູ່ຂັ້ນເທິງ ເພື່ອເຮັດໃບອະນຸຍາດໃຫ້ພວກເຈົ້າຕັດຢູ່ຫຼັງບ້ານເຮົານີ້. ອັນນີ້ນະ ພວກເຈົ້າເຂົ້າໄປປ່າສະຫງວນ ອັນນີ້ຜິດເດີ ພວກເຈົ້າຮູ້ບໍ່ ດື້ເອີຍ? ສັດປ່າກໍຄືກັນ ເຮົາເອົາໄດ້ ແຕ່ວ່າຕ້ອງເອົາໃຫ້ຖືກຕາມກົດໝາຍ. ຖືກແນວໃດ? ໄປລ່າກໍໃຫ້ຖືກຕ້ອງຕາມລະດູການ. ຍາມມັນເກີດແມ່ແຜ່ລູກ ພວກເຈົ້າກໍຢ່າໄປເອົາມັນ. ລະເອົາຢູ່ເຂດປ່ານ້ຳໃຊ້ຫຼັງບ້ານເຮົານີ້ ຫ້າມບໍ່ເອົາຢູ່ປ່າສະຫງວນຫັ້ນນາ. ສັດເດ ບັດນີ້ນະ ເອົາສັດທີ່ເພິ່ນອະນຸຍາດໃນການລ່າຫັ້ນ ອັນພວກກວາງ ພວກຂາແດງ ພວກຫຍັງນີ້ ພວກເຈົ້າໄປເອົາມານີ້ ອັນນີ້ມັນຜິດເດີ. ລະທີ່ສຳຄັນ ຫ້າມເດັດຂາດ ບໍ່ໃຫ້ພວກເຈົ້າໃຊ້ປືນ ລະກະແຮ້ວເຫຼັກລວດນີ້ນະ ດື້ເດີ. ໂອ້ຍ ນາຍບ້ານເອີຍ ຊິວ່າຫຍັງກັບປືນນະ ສອງລູກພຸ້ນນະ ຈຶ່ງໄດ້ກິນມັນນະ. ຄັນເອົາແນວອື່ນໄປຍິງ ຊິໄດ້ຢູ່ໄດ້ກິນຫວານາຍບ້ານ? ແມ່ນນັ້ນແຫຼະ ຄັນເອົາເຊືອກໄປເຮັດແຮ້ວນະ ຊິໄດ້ກິນຫຍັງມັນ? ນີ້ລະ ນີ້ລະ ຍາມເພິ່ນເວົ້າ ເພິ່ນບອກ ເພິ່ນສອນ ພວກເຈົ້າກໍບໍ່ຟັງ ຮູ້ແລ້ວກໍຍັງຕ່າວພະໂລ ດື້ດ້ານ. ຄັນວ່າພວກເຈົ້າເອົາປືນ ແລ້ວກໍແຮ້ວເຫຼັກລວດນີ້ນະ ພວກເຈົ້າກໍຊິໄດ້ຫຼາຍໆ ບາດດຽວ ສັດກໍຊິດັບສູນ. ລູກຫຼານພວກເຈົ້າເດ ຊິຮູ້ບໍ່ວ່າຂາແດງມັນເປັນໂຕແນວໃດ ກວາງມັນເປັນໂຕແນວໃດ? ດື້ເອີຍ ໃຫ້ພວກເຈົ້ານະໄປກັບເພິ່ນຊະ. ບາດຄະດີຈົບມານະ ໃຫ້ພວກເຈົ້າກັບມາເປັນພົນລະເມືອງດີຢູ່ບ້ານເໜືອເຮົາເດີ. ໄປ ໄປ. ເປັນຍ້ອນມຶງແຫຼະ ມຶງກໍຕ້ອງບອກແລ່ນ ບໍ່ແລ່ນ ດຽວໄປແລ້ວເວີຍ ສົມໜ້າມາແລ່ນຢູ່ແຖວນີ້ນະ. ທີມງານເອີຍ ທີມງານມາພີ້ກ່ອນ. ເປັນຈັ່ງໃດລະ ຂ້ອຍຝາກແດ່ເດີ. ໄທບ້ານເໜືອເຮົານີ້ແຫຼະ ສົ່ງຂ່າວ ສົ່ງຂ່າວຫາທາງບ້ານເຮົາແດ່. ເຈົ້າ ເຈົ້າ ນາຍບ້ານ ເປັນຈັ່ງໃດລະ ເຮົາຊິບອກສອນເອົາ. ໂອ້ຍ ພີ່ນ້ອງເອີຍ ສະແຫຼະເພິ່ນເວົ້ານະ ໂລບມາກຍາກໃຜ ຍາກຕົວເອງ ຍາກຂ້ອຍນຳ ເປັນນາຍບ້ານບ້ານນີ້ເຈັບຫົວ. ເວົ້າແລ້ວຂ້ອຍກໍຊິໄປອາບນ້ຳກ່ອນ. ໂອ້ຍ ເນາະ ເນາະ ເນາະ. ໂອ້ຍ ເຮືອນນີ້ກະ ອີປີເອີຍ ຕື່ນມາໜຶ້ງເຂົ້າແລ້ວບໍ? ໂອ້ຍ. ຫຼັງຈາກທ້າວດື້ ແລະ ທ້າວດ້ານໄດ້ຖືກສຶກສາອົບຮົມຕາມກົດໝາຍແລ້ວ, ທັງສອງຄົນຈຶ່ງໄດ້ອຸທິດຕົນມາເປັນຜູ້ດູແລ ແລະ ປຸກລະດົມສ້າງຈິດສຳນຶກໃຫ້ໄວໜຸ່ມ ແລະ ປະຊາຊົນໃນບ້ານ ໃຫ້ເຂົ້າໃຈເຖິງຄວາມສຳຄັນຂອງປ່າສະຫງວນແຫ່ງຊາດ. ມາເດີ ມາເດີ ຜູ້ໃດບໍ່ໄດ້ມາ ມາເດີ ມາຊ່ອຍກັນ ໄປເດີ ໄປເດີ ປູກຕົ້ນໄມ້ເດີ ເຂົ້າເຈົ້າພາກັນມາ ໄປ ໄປປ່ອຍປາ ໄປປ່ອຍປາ ຢ່າລືມເອົາຈົກເອົາຊ້ອນເດີ ໄປ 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 ມາ ໄປເດີ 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 ມາຊ່ອຍກັນ ມາຊ່ອຍກັນເດີ ເດີ ມື້ນີ້ປ່ອຍສັດນ້ຳສັດປ່າເດີ ທາງພີ້ປ່ອຍປາແລ້ວ ທາງພີ້ນະ ໄປ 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 ເຮົາໄປປູກຕົ້ນໄມ້ສວນທາງນັ້ນປະ ປູກຕົ້ນໄມ້ແລ້ວກໍຢ່າລືມຫົດນ້ຳພ້ອມໃດ໋ ບຳລຸງຮັກສາໃດ໋ ແມ່ນແລ້ວ ຊ່ວຍກັນຄົນລະເລັກຄົນລະນ້ອຍເນາະ ທາງນັ້ນປ່ອຍປາຄໍ່ແລ້ວບໍ? ປູກ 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 ປູກ. ເອົາຫົດຕົ້ນໄມ້ ຫົດນ້ຳແດ່ ຫົດນ້ຳແດ່. ພໍດີໆ ພໍດີໆ. ໂອ້ ເມື່ອຍລະສ່ຽວ ເມື່ອຍລະສ່ຽວ ສ່ຽວ ແມ່ນຫຍັງອີກ? ແຕ່ວ່າເຮົາປູກຍັງບໍ່ທັນແລ້ວເດ້. ໄປ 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 ເຮົາວ່າເມື່ອຍກໍອົດເອົາ ໄປ ໄປ ປູກຊ້ຳໄປ. ໄປ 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 ເອົາສວນ. ໂອ້ ໃຫ້ມັນແລ້ວຊະມື້ນີ້ນະ. ໄປ ໄປ. ໂອ້ຍ ສວຍປານນີ້ລະ ແມ່ສ່ຽວນ້ອຍຈັກໄປໃສ ຍັງບໍ່ມາຂາຍເຄື່ອງຂາຍຂອງປານນີ້. ໂອ້ຍ ໂອ້ຍ ມື້ນີ້ຕະຫຼາດນັດນີ້ເປີດເດ້ ຝຣັ່ງວ່າຊິມາທ່ຽວຊົມຕະຫຼາດນັດບ້ານເຮົານີ້ນະ. ແມ່ສ່ຽວ ໂອ້ ມາແຕ່ເຊົ້າແທ້. ຂ້ອຍກຳລັງຈົ່ມຫາເຈົ້າຢູ່. ມານັ່ງພີ້ເອົາ ແມ່ສ່ຽວ. ເອີ ມານັ່ງພີ້ເອົາ ຕ່າງປະເທດເຂົາຄ່ອຍເຫັນເຮົາດີໄດ໋. ຟາກນີ້ທຳເລດີໄດ໋ ໄດ້ຂາຍເຄື່ອງດີໄດ໋. ໂອ້ຍ ມານັ່ງນີ້ເອົາ ນັ່ງຟາກນີ້. ເອີ ເອົາ ຫຍັບມາ ຫຍັບມາທາງພີ້ ຕ່າງປະເທດເຂົາຈະຄ່ອຍເຫັນເຮົານະແມ່ສ່ຽວ. ນີ້ ມື້ນີ້ຂ້ອຍເອົາຜ້າລິໂປ້ມາຂາຍ ເຈົ້າເດ ເອົາອີ່ຫຍັງມາຂາຍ? ໂອ້ຍ ຂ້ອຍເອົາແອັບເຂົ້າມາຂາຍໄດ໋. ໂອ້ຍ ແມ່ນຫວາ ຕາຍແລ້ວ ຂ້ອຍກໍວ່າອັນນີ້ຕ່ຳຍາກຢູ່ເດ້ນີ້ ແອັບເຂົ້ານີ້ກໍແຮ່ງຄິດວ່າຕ້ອງສານຍາກຢູ່ແຫຼະນີ້ນະ. ບໍ່ຍາກດອກ ອີນາງລູກສາວຂ້ອຍເຮັດນະ ງາມບໍ່ນີ້? ໂອ້ ແມ່ນຫວາ ມີຫຼາຍສີໄດ໋. ອັນໃຫຍ່ໆຂ້ອຍບໍ່ວ່າດອກ ອັນນ້ອຍໆນີ້ ຈັ່ງແມ່ນມັນຊ່າງເຮັດນະອີນາງນະ ຈັ່ງແມ່ນມັນເກັ່ງ. ເອົ້າ ຈັດເຄື່ອງຂາຍກ່ອນແມ່ສ່ຽວ. ໂອ້ ມື້ນີ້ເຈົ້າມາຫຼາຍເນາະ. ເອີ ເອົາມາຫຼາຍແລ້ວບໍ່? ສ່ຽວເປັນຈັ່ງໃດ ເມື່ອຍຢູ່ຫວາ? ເມື່ອຍສ່ຽວ. ເມື່ອຍກໍກຸ້ມຄ່າໄດ໋ເຮົາວ່ານະ. ແມ່ນໆ. ເອີ ທີ່ຕ່າງປະເທດໄປຊື້ເຄື່ອງເມຍເຮົາ ເບິ່ງວ່າເປັນຈັ່ງໃດ. ໄປ. ເປັນຈັ່ງໃດແມ່ວັນ ໄດ້ຂາຍດີຢູ່ຫວາ? ໂອ້ຍ ພໍ່ມັນເອີຍ ໄດ້ຂາຍດີຢູ່ ແຕ່ວ່າກໍຍັງບໍ່ທັນເບິດເທື່ອ ຍັງຕັ້ງວ່າສອງຜືນພຸ້ນນະ. ແລ້ວຂ້ອຍກໍຢາກເມືອແລ້ວນີ້ນະ. ເອີ ໃນນາງນີ້ແຫຼະ ຕິບເຂົ້າລູກສາວເຮົາໝົດຫວາ? ໂອ້ຍ ເຮົາໄດ້ຂາຍດີຂາຍໝົດ ເພິ່ນມາເໝົາເຮົາໝົດເລີຍມື້ນີ້. ເຫັນບໍ່ສ່ຽວ ສີມືລູກສາວນະ. ແມ່ນຫຍັງຜ້າເຈົ້າຄືບໍ່ເບິດ? ເອົ້າ ຂ້ອຍກໍບອກໃຫ້ເຂົາຊື້ເບິດຫັ້ນແຫຼະ ເຂົາເຈົ້າຊື້ບໍ່ເບິດ. ເຈົ້າຢາກໃຫ້ເບິດຢູ່ບໍ່ຜ້າເຈົ້າ? ໂອ້ຍ ຂ້ອຍກໍຢາກໃຫ້ເບິດລະບໍ. ເອີຍ ບໍ່ໄດ້ຍາກຈັກໜ້ອຍ ກໍຢາກໃຫ້ເບິດນະ. ສ່ຽວ ຊື້ຊ່ອຍເມຍແດ່ດູ. ເອົ້າ ມານຳອີກ ຊື້ຊ່ອຍອີກ. ເອີ ຊື້ໝົດແລ້ວກໍຊິໄດ້ເມືອ. ໂອ້ຍເນາະ ເອີ ມາ ເອົາໆໆ ຊື້ຊ່ອຍ. ແຕ່ວ່າແມ່ສ່ຽວ ຕິດໜີ້ໄວ້ກ່ອນເດີ ບໍ່ໄດ້ເອົາເງິນມາ. ໂອ້ຍເນາະ ອັນເກົ່າຫັ້ນກໍຍັງບໍ່ໄດ້ໃຊ້ ເອົາມາໃຊ້ແດ່ເດີ. ໂອ້ຍ ເຈົ້າກໍໂພດຫຼາຍ ຄົນກັນເອງເນາະ. ໂອ້ ກັນເອງນີ້ແຫຼະ. ງາມຢູ່ເດ້ເນາະສ່ຽວເນາະ. ອ້າວ ສ່ຽວກໍຕິດໜີ້ອີກລະ. ເອີ ບໍ່ໄດ້ເອົາເງິນມາເນາະ. ຄັນຕິດລະເອົາສອງຜືນເລີຍ. ເຮົາຊິເອົາໄປເຮັດຫຍັງ ຊິເອົາຮອດສອງຜືນ ເຮົາໃຊ້ຜືນດຽວ ຜືນດຽວກໍພໍແລ້ວສ່ຽວ. ໂອ້ຍ ເອົາໃຫ້ເຮົາ ຊື້ໃຫ້ສ່ຽວແລ້ວກໍແລ້ວ. ຊື້ຊ່ອຍແລ້ວ ໃຫ້ຊື້ໃຫ້ອີກ. ເອີ. ໂອ້ຍເນາະ ເອີ ເອົາຊັ້ນນະ ເອົາ ແຕ່ວ່າຕິດໜີ້ຄືເກົ່າຫັ້ນລະ. ບໍ່ໃຫ້ກາຍທິດໜ້າເດີ ສ່ຽວເອີຍເນາະ. ເອີ ຂາຍເຄື່ອງໝົດລະ ຂ້ອຍວ່າເຈົ້າຊິຟ້າວເມືອເຮືອນຊະ ເມືອແຕ່ງຢູ່ຄົວກິນຖ້າຂ້ອຍ. ເ ມື້ແລງຂ້ອຍຊິພາສ່ຽວດື້ໄປກິນເຂົ້າຢູ່ເຮືອນເດ້. ເອີ ຂ້ອຍກໍວ່າຊິໄປເຮັດກິນຊ່ອຍເຈົ້າແຫຼະ ຊວນແມ່ສ່ຽວໄປນຳໄດ໋ນີ້. ເອີ ໄປ ເຮັດຫຍັງກິນລະ? ຕົ້ມໄກ່ໂຕຕີບໍ່ແພ້ກັນບໍ? ບ້າ ໄກ່ຕີຂ້ອຍເດ້. ອ້າວ ເຈົ້າວ່າເສຍເງິນຫຼາຍແລ້ວ ຂ້ອຍກໍຊິໄດ້ຂ້າສູ່ໝູ່ກິນ ເຮັດລາບເຮັດຫຍັງກິນ. ເອີ ເອົາຊະຊັ້ນ. ໄປ ແມ່ສ່ຽວ ກັບບ້ານໄປ. ໄປເຮັດຊ່ອຍເພິ່ນແດ່ເດີ. ເຈົ້າ ເຈົ້າ ເຈົ້າ. ຢ່າລືມວ່າລູກກິນນົມແດ່ເດີນະ ລູກບໍ່ໄດ້ກິນນົມໝົດມື້ແລ້ວນະ. ເອີ ໂອ້ຍ ເຈົ້ານີ້ເນາະ. ເອີ ສ່ຽວ ໂຕວ່າດຽວນີ້ນະ ຊີວິດເຮົາເປັນແນວໃດດຽວນີ້ນະ? ໂອ້ຍ ສ່ຽວ ມັນຊິເປັນແນວໃດ? ດີຂຶ້ນຊັ້ນຕົວະ. ແມ່ນສ່ຽວ ເຫັນບໍ່? ແຕ່ກີ້ຫັ້ນນະ ເຮົາໄປບ້ານໃຕ້ບ້ານເໜືອ ເຂົາກໍວ່າເຮົາເປັນຄົນຂີ້ລັກມັກໄດ້ຈັ່ງຊັ້ນຈັ່ງຊີ້ ແຕ່ຕອນນີ້ຕິສ່ຽວ ໄປບ້ານໃດເຂົາເອີ້ນກິນເຂົ້າກິນນ້ຳ ຈົນບໍ່ຢາກໃຫ້ເມືອພຸ້ນໃດ໋ນະ. ແມ່ນຄວາມໂຕລະສ່ຽວ. ໂຕວ່າເປັນຍ້ອນຫຍັງ? ໂອ້ຍ ສ່ຽວ ມັນຊິຍ້ອນຫຍັງ? ກະຍ້ອນສອງຄົນນີ້ແຫຼະ ກັບໂຕກັບໃຈເປັນຄົນຮູ້ຜູ້ດີ ໄປທາງໃດເຂົາກໍຮູ້ວ່າຊ່ວຍກັນຝັງຮັກສາປ່າໄມ້ ເຫັນບໍ່ສ່ຽວ? ແມ່ນສ່ຽວ ກະຍ້ອນເຮົາສອງຄົນກັບປະຊາຊົນບ້ານເຮົາແຫຼະ ຊ່ວຍກັນປົກປັກຮັກສາປ່າໄມ້. ໂຕເບິ່ງແມ່ນບໍ່ ດຽວນີ້ ປ່າໄມ້ບ້ານເຮົາກໍອຸດົມສົມບູນ ສັດສາວາສິ່ງກໍບັກຫຼາຍ ນ້ຳກໍໄຫຼ ໄຟກໍສະດວກດຽວນີ້ສ່ຽວເອີຍ. ເອີ ແມ່ນຄວາມໂຕຫັ້ນແຫຼະ. ນີ້ ຊິໄປເບິ່ງບ່ອນອື່ນບ່ອນໄກຫຍັງນີ້ແຫຼະ ຄືຄອບຄົວເຮົາ ເມຍເຮົາ ລູກເຮົາ ມີວຽກເຮັດງານທຳ ໄທບ້ານໄທເມືອງກໍມີວຽກເຮັດງານທຳນີ້ແຫຼະ ຄືພາແຂກມາທ່ອງທ່ຽວຄືເຮົານີ້ ເມຍກໍຂາຍເຄື່ອງ. ສ່ຽວ ດຽວນີ້ລູກເຮົາໄປໂຮງຮຽນບໍ່ໄດ້ຂໍເງິນໃດ ຊອກເງິນເອງເປັນໄດ໋ດຽວນີ້ນະ. ແມ່ນສ່ຽວ ຜູ້ໃດກໍມີວຽກເຮັດງານທຳລະເດ້ ດຽວນີ້ນະສ່ຽວເນາະ. ເອີ ເບິ່ງໄປເບິ່ງມາກໍຊິຄ່ຳລະເດ້ສ່ຽວ. ແມ່ນເດ້. ໄດ້ເມືອເດ້ເນາະ. ເອີ ໄປ ໄປ ຝົນຕົກເມືອບໍ່ໄດ້. ໄປ ຍ້າຍໆກັນເມືອ ມື້ອື່ນພໍ້ກັນເດີ. ເອີ ດຽວຊິມາຊ່ວຍເດ້. ເອີ ສ່ຽວ ສ່ຽວ ຟ້າວໆ ໂຕລືມຫຍັງດຽວນີ້? ລືມອີ່ຫຍັງ? ຜ້າແພກໍຊື້ໃຫ້ ຊື້ຊ່ອຍອີກ. ມັນບໍ່ແມ່ນ ໂຕຊວນເຮົາໄປກິນເຂົ້າຢູ່ເຮືອນ. ເອີ ແມ່ນເດ້ເນາະສ່ຽວ. ໂອ້ຍ ເຮົາລືມ ໄປໆໆ ກິນເຂົ້າເຮືອນເຮົາໄປ. ເຮົາກໍລືມເນາະ. ໄປໆໆໆ.